ດຽວຊິເຕັງ. ສອງ ອຶບ ມາ ມີແຕ່ເຂົ້າຢ່າງດຽວ. ໂດຍ ຂອບໃຈຫຼາຍໆ. ເອົາເນາະ ເປັນຈັ່ງໃດ? ໂອ້ຍ ເບິດແລ້ວບໍ່ເຂົ້ານັ້ນ? ຍັງຢູ່ບໍ່? ໂອ້ຍເນາະ ສະບາຍດີ ສະບາຍດີເນາະ. ໃດໆ ແວະເບິ່ງເຂົ້າສານກ່ອນມື້ນີ້. ໂດຍ ມີເນາະ ຍັງມີຢູ່ ຍັງຢູ່ເນາະ. ໂດຍ ຍັງຫຼາຍເນາະ. ໂດຍ ແປງຄາຕະກອງກ່ອນ. ຮະ ແປງເອົາບໍ່? ໂດຍ ມັນຫັກແລ້ວ. ໄດ້ ຢູ່ດີມີແຮງບໍ່? ຢູ່ດີມີແຮງ ຢູ່ດີມີແຮງເນາະ. ຫາກັນຂຶ້ນມານີ້ບໍ່? ຫຼືວ່າແຕ່ວານຊື່ນີ້? ເຮີ້ຍ ສາມມື້ລະ ບໍ່ ລືມເລີຍນະນີ້. ມື້ນັ້ນກໍໃສ່ໄປອັນສົ່ງຜັກກູດຢູ່. ໂດຍ ເນາະ ເອົາເປົາໜຶ່ງ. ໂດຍ ເນາະ ພໍດີຊິຊື້ເຂົ້າໄປໃຫ້ທາງນ້ອງວິກ່ອນ. ໂດຍ ຂາຍເບິດຈັກເປົາແລ້ວນີ້? ຄ່າອັນເອົາມາໂຕນີ້ນະ ປະມານຢູ່ ມັນກໍໝົດສາມ ແມ່ນ ສາມ ເພາະວ່າ ຮະ ຫົກເຈັດເປົາ. ຊຸດກ່ອນມັນ ບໍ່ວ່າຊຸດນີ້ ກໍຊຸດນີ້ຫັ້ນແຫຼະ ຫົກເຈັດເປົາ. ແມ່ນ ແຖວໜຶ່ງຈັກເປົາ? ແຖວໜຶ່ງ ຫ້າ ຫົກ ຫົກເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ຫົກ ແຕ່ແຖວໂຕນີ້ເຫຼືອຫ້າ ສາມ ສີ່ ສີ່ເປົາ 12 ຫົກເປົາ. ໄດ້ຂາຍແລ້ວຫົກເປົາເນາະ. ຫົກເປົາ ຫາກັບຫົກເປົາ. ຄ່ອຍເປັນຄ່ອຍໄປເນາະ. ໂດຍ ດີກວ່າຢູ່ຊື່ໆເນາະ. ໄດ້ 5 ໄດ້ 10 ກໍເອົາເນາະ. ໂດຍ ນັ້ນແຫຼະ ແຕ່ບໍ່ໄດ້ຫຼາຍນະ ອັນນີ້ກໍໄດ້. ເດັກນ້ອຍກິນຫຼາຍນະ ເວົ້າຈິງ. ໂອ້ ຄັນເຮົາໄປນີ້ ປະໃຫ້ເພິ່ນນີ້ ຂາຍເຄື່ອງ ເອົາແລ້ວແຫຼະ ຈັກຊິວ່າຈັ່ງໃດ. ທຳມະດາເນາະ ມັນຕ້ອງທຳໃຈໂຕນີ້ເນາະ ເພາະວ່າເດັກນ້ອຍກັບຂະໜົມຮ້ານເຮົາຂາຍເອງເດ້. ແມ່ນ ມັນບໍ່ໄດ້ໂຕນີ້. ໂດຍ ສະບາຍແລ້ວ ບໍ່ໄດ້ຊື້ເນາະ. ບໍ່ໄດ້ຊື້ ແຕ່ວ່າມັນບໍ່ເຫັນກຳໄລເນາະ. ບາງເທື່ອທຶນເຮົາກະ ບາງທີທຶນນະ ມັນຢູ່ໃນກອງຫັ້ນແລ້ວ ທຶນນະ ແຕ່ວ່າໂຕອັນກຳໄລນີ້ເດ້ ມັນກຳໄລບາງຢ່າງມັນກະແຄ່ 1,000 2,000 ເນາະ. ໂດຍ ບັດໄປກິນໄປ ທັງກຳໄລທັງທຶນບັດນີ້. ໂດຍ ລູກສາວນີ້ແຮງກິນຕະຫຼອດ. ບໍ່ເຫັນໃຜ ແບບວ່າເພິ່ນເຫັນເຂົາເຈົ້າຊື້ລະກໍຢາກກິນຫັ້ນນະ. ເນາະ ສະບາຍດີປ້າລຸງກ່ອນນະ. ໄປດີ ໄປດີ ໄປໃສແດ່? ໃສ່ໄປຮຽນ. ໄປຮຽນ ທັນໄດ້ເລີກ ຫາກໍໄປເດ້ ໄປ ໄປໄວເນາະ. ໄປແບກໃຫ້ເລີຍ. ໂດຍ ໆ ບໍ່ໄດ້ແບກເດ້ເນາະ ໃຫ້ຄົນຂາຍແລ້ວແບກໃຫ້. ໂດຍ ນີ້ ເຂົ້າສານ ກາມົດແດງ. ຈະໄດ້ບໍ່ບຸນ? ນີ້ໆໆ ເປົາ 600,000 ພີ່ນ້ອງເນາະ. ມາອຸດໜູນຮ້ານນ້ອຍຄອຍທາງເຮົາ. ໄປ ໂອ້ ຕິດໄຟຟ້າບໍ່ນີ້ນະ? ໂດຍ ໂອ້ ຕິດໄຟຟ້າແລ້ວ. ຄັກແລ້ວ ສະບາຍແລ້ວບັດນີ້ ນັ່ງໂຫຼດຄລິບກໍໄດ້ເນາະ. ໂດຍ ໂອ້ ມັນເພາະວ່າຢູ່ນີ້ມັນບໍ່ຢາກມີສັນຍານເດ້. ໂດຍ ດຽວເປີດນີ້ກ່ອນ. ດຽວໆໆ ໄປ ດຽວຊິເຕັງ. ສອງ ອຶບ ມາ ມີແຕ່ເຂົ້າຢ່າງດຽວ. ໂດຍ ຂອບໃຈຫຼາຍໆ. ເຂົ້າຢ່າງດຽວເລີຍເນາະ. ກິນເຂົ້າກິນນ້ຳກ່ອນ. ຮະ? ໃຫ້ໜູນະ ປີ້ງນະ ອັນນີ້ ປີ້ງແນ່ນອນ ຈະເອງນີ້ນະ. ດຽວໄປວຽກກ່ອນເນາະ. ໂດຍ ເອົາ ນັບເບິ່ງກ່ອນ. ໂດຍ ຂອບໃຈຫຼາຍໆ. ຮັດໄວ້ຈົນງອດເລີຍ. ໂອ້ຍ ທັງລຸງໜວດດອກ ລາວອັນນ່າ ເງິນທັງລຸງໜວດ. ສາມ ສີ່ ຫ້າ ຫົກ ໂອ້ 700,000. 700,000 ເລີຍບໍ່? ໂອເຄເນາະ. ໂດຍ ເອົາ ຂອບໃຈຫຼາຍໆ. ໂດຍ ໂດຍ ລຸງ ມາອຸດໜູນຮ້ານເນາະ. ໂດຍ ມີແນວເອົາກະອຸດໜູນຊ່ອຍກັນເນາະ. ຂອບໃຈຫຼາຍໆເດີ. ໂດຍ ໂດຍ ທີ່ມາອຸດໜູນ. ໂດຍ ໂດຍ ກະຖືວ່າໄດ້ຂາຍຢູ່ ແຕ່ມັນກະສ່ວນຫຼາຍກະເດັກນ້ອຍກິນເນາະ ໂດຍ ມັນ ຂອງເຮົາມັນ ແຕ່ວ່າເຮົາກະຊິໄດ້ໜ້ອຍໜຶ່ງ ແບບວ່າຂາຍເຂົ້າບໍ່ ຂາຍໂຕສິ່ງທີ່ ມັນໜັກໆເນາະ. ແມ່ນ. ຄືໂຕເຂົ້ານີ້ເຮົາຊິໄດ້ເປົາໜຶ່ງ 50 ພັນຊີ້ເນາະ. ແມ່ນແຫຼະ. ຄືກັນ ແຕ່ວ່າມັນເປັນຂອງທີ່ວ່າຂາຍອອກຍາກ. ໂດຍ. ເນາະ. ແມ່ນແຫຼະ. ມັນເປັນທີ່ວ່ານານໄດ້ຂາຍແດ່. ໂດຍ. ແຕ່ກໍພໍໄດ້ເລື້ອຍໆຢູ່. ເດືອນຫຼັງນີ້ກໍ ໂອ້ ໄວເດ້ ເດືອນຫຼັງນີ້ນະ ທາງ ແຕ່ວ່າຈັກໜ່ອຍນີ້ກໍຊິ ຄົນເລີ່ມເບິດເຂົ້ານີ້ກໍຊິນັ້ນຢູ່ເນາະ. ໂດຍ. ຊ່ວງນີ້ເຂົ້າຍັງບໍ່ທັນໄດ້ນັ້ນ ຍັງບໍ່ທັນໄດ້ເບິດເດ້. ບໍ່ ຄົນກຳມຸເອົາຊຸດກ່ອນ 10 ຊອບ 10 ຊອບ. ຄົນທາງບ້ານນາງດາວນີ້ແຫຼະ. ດຽວເພິ່ນກໍມາເອົາອີກເນາະ. 10 ຊອບກິນກໍບໍ່ເຫິງດອກ ຄັນວ່າຫຼາຍຄົນເນາະ. ແມ່ນແຫຼະ. ເພາະຊອບຄົນລະເປົາ ຊອບລະເປົາ. ມາຊຸດນີ້ແຫຼະ ດົນແລ້ວ. ດົນບໍ່? ໂດຍ ດົນແລ້ວໄດ້ເຂົ້ານີ້. ໂດຍ. ຂະໜົມເນາະ ໄດ້ຂາຍ. ໂດຍ. ນີ້ແຫຼະ ຕົ້ມຂະໜົມ. ໄປຊະ ໄປກ່ອນເດີ ຢູ່ດີມີແຮງ ດຽວແວະໃໝ່. ໂດຍ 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 ໄປຫາທາງແມ່ນ້ອງວິກ່ອນ ກັບຊິຫາຕັດຜົມນຳ ຍາວເລີຍ. ໄປ ໄປ ນ້ຳມັນນີ້ຂອງໃຜ? ນ້ຳມັນນີ້ຂອງເຈົ້າເອງບໍ່? ນ້ຳມັນນີ້ ບໍ່ ນ້ຳມັນຂອງເຂົາເຈົ້າຝາກພໍ່ເຮົານີ້ນະ. ລາວຝາກມາຂາຍ ເຮົາບໍ່ຂາຍແລ້ວ. ມັນບໍ່ໄດ້ບໍ່? ບໍ່ໄດ້ກຳໄລ ເຮົາມີລົດກໍມາ ໄປໜຶ່ງໆ ຈົນກໍໃຊ້ແລ້ວແຫຼະນະ ມັນຈະເປັນອັນນັ້ນ. ຊື້ໃສ່ດີກວ່າບໍ່? ໂດຍ. ອັນນີ້ເທົ່າໃດນະ? 30 ບໍ່ນີ້? ນີ້ 20 20 ໂດຍ 25 ນະ. 25. ແຕ່ວ່າຢູ່ພຸ້ນໃກ້ວິດດ່ານບ້ານດົງໜ້ອຍໜຶ່ງ ຕອນນັ້ນນ້ຳມັນເຮົາໝົດ ຕອນນັ້ນເຮົາກໍບໍ່ໄດ້ຖາມ 30 ພັນ. ໂອ້ຍ ຢ່າແຫຼະ 30 ກໍໃຊ້ແລ້ວວ່າ. ຈຳເປັນແລ້ວເນາະ ຊິ 50 ກໍໄດ້ໃຊ້ເດ້. ໂດຍ ແມ່ນ. ບໍ່ຢາກມາເດ້ ໄປຍ່າງແຕ່ແດດນີ້ ໂອ້ ບໍ່ໄດ້ວ່າ. ຢູ່ກໍບໍ່ໄດ້ເນາະ. ໂດຍ. ໄປ ໄປ ໄປເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ. ໂອເຄ ໂອເຄ ໄປ ໄປ ໂດຍ ໂດຍ ໂດຍ. ເຮີ້ຍ ຕຽມການຊິໄປໃສນີ້ນະ? ມາແຕ່ເຮັດຫ້ອງນ້ຳ. ຢ້ານວ່າຫາລັກຕັດສາຍໄຟນີ້ ຄຣີມໃຫຍ່ຊ້ຳ. ຄືອັນນັ້ນເນາະ. ເຫັນບໍ່ ເພິ່ນລັກຮອດອັນວ່າສາຍໄຟຟ້າ ອັນໄຟແຮງສູງ ໝູເກັ່ງອີ່ຫຼີ ໝູເກັ່ງກະເນາະ. ໄປ ໄປ ເດີນທາງກ່ອນບາດນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ບໍ່ໄດ້ມາແຕ່ດົນແລ້ວ ບໍ່ຮູ້ວ່າຢູ່ຂ້າງລ່າງ ຫຼື ຢູ່ທາງເທິງ ພີ່ນ້ອງເອີຍເນາະ. ທາງແມ່ນ້ອງວິນີ້ກໍໄດ້ເນາະ ຫຼັງຈາກແວະຊື້ເຂົ້າຢູ່ຮ້ານນ້ອງໄຊເນາະ ຊື້ເຂົ້າມາໃຫ້ທາງຄອບຄົວນ້ອງວິເນາະ ເປັນເງິນຖັງເນາະ. ລາວຝາກໃຫ້ທາງບ່າວບຸນຊື້ ມື້ນັ້ນລາວກັບບ້ານເນາະ ລາວມີກ້ວຍແດ່ເນາະ ກັບລົດຈັກ ກໍເລີຍແກ່ມາບໍ່ໄດ້ເນາະ ກໍເລີຍຝາກເງິນ 600,000 ໃຫ້ບ່າວບຸນຊື້ເຂົ້າມາໃຫ້ເນາະ ບ່າວບຸນກໍຊື້ລົງມາໃຫ້ເນາະ. ເອົາ ກ່ອນອື່ນສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ຈັ່ງໃດກໍໄປເບິ່ງນຳກັນເນາະ ເປັນຈັ່ງໃດ ບໍ່ໄດ້ມາແຕ່ດົນເລີຍ ຖືວ່າຫຼາຍເດືອນເຕີບພີ່ນ້ອງເນາະ. ທາງນ້ອງວິນີ້ຄືຊິໄປໂຮງຮຽນແລ້ວ ຕາມເບິ່ງພີ່ນ້ອງເນາະ. ໄປ ຈັ່ງໃດກະໄປແມ່ນ້ອງວິນຳກັນພີ່ນ້ອງເອີຍ ເປັນຈັ່ງໃດ. ໂອ້ ກຳລັງຖູເຮືອນບໍ່? ໂອ້ ພີ່ນ້ອງເອີຍ ນອນເທິງຫຼືນອນຕາລ່າງບໍ່? ຮະ? ລົງມາເມື່ອກີ້ນີ້. ອາບນ້ຳຫາກັນແລ້ວ. ມື້ນີ້ບ່າວບຸນສາລະວັນມາມື້ນີ້. ເມື່ອກີ້ນີ້ແຫຼະມາ ເມືອແລ້ວ. ເອົາ ລາວຊື້ແນວກິນມາໃຫ້. ໂດຍ. ໂດຍ ອັນນີ້ລາວຫາກລົງມາກີ້ນີ້ ປົກກະຕິນອນຢູ່ເທິງບໍ່? ມັນປຽກ. ມັນປຽກຫຍັງນັ້ນ? ຝົນຕົກ. ຝົນຕົກ. ໂດຍ. ອໍ ມັນໄຫຼເຂົ້າໃນໃສ? ໝົດນີ້ ບໍ່ນອນເລີຍ ມັນເທິງນີ້. ມັນຮົ່ວບໍ່ຢູ່ເທິງນະ? ໂດຍ. ເອົ້າ ມັນຄືຮົ່ວ? ແຕ່ກີ້ວ່າບໍ່ໄດ້ຮົ່ວ. ໝົດເລີຍ ປຽກ ເຮືອນເທິງກໍປຽກ. ມັນພະບໍ່? ໂດຍ. ອໍ ມັນພະເຂົ້າ. ໂດຍ. ອໍ ມັນພະ ຢູ່ໃສກໍປຽກ ຄັນມັນພະນະ. ຄັນຝົນພະນະປຽກ. ມັນຊອດຊິຊອດ ບໍ່? ຢ້ານໄມ້ມັນອັນນັ້ນໄປຈັກ ໄມ້ມັນເດ້ງນະ ມັນເຮັດໃຫ້ມັນ ນັອດມັນນະ ມັນເດ້ງຂຶ້ນ. ອັນນີ້ມັນປຽກຢູ່ແລ້ວ ເພາະວ່ານ້ຳມັນຕ່ຳເດ້ ນ້ຳເປັນທາງຕົວນັ້ນມັນໄຫຼລົງມາ ມັນກໍໄຫຼເຂົ້າເນາະ. ໂດຍ ມັນຕ້ອງໄຫຼເຂົ້າຢູ່ແລ້ວ ອັນນີ້ນະ. ເນາະ ເປັນຈັ່ງໃດ? ສະບາຍດີ ສະບາຍດີ ສະບາຍດີ. ຮ້ອນບໍ່? ຮ້ອນບໍ່? ຮະ? ຮ້ອນ. ເຢັນບໍ່ ອາບນ້ຳນະ? ເຢັນ ເຢັນເນາະ. ລຸກ ລຸກນັ່ງໄດ້ບໍ່? ໄດ້ບໍ່ລຸກນັ່ງ? ລຸກ ໄດ້ບໍ່? ເຈົ້າຊື່ຫຍັງ? ຊື່ປອງ. ຈື່ຊື່ຕົວເອງຢູ່ເນາະ. ນີ້ເດ້ ຊື່ຫຍັງ? ຂ້ອຍຊື່ຫຍັງນີ້? ຊື່ເຈົ້າ. ຊື່ເຈົ້າເປັນຊື່ຄົນດີ. ຮະ? ຄົນດີ. ຊື່ຄົນດີ. ຄົນດີ. ຈື່ບໍ່ໄດ້ບໍ່? ຊື່ນີ້ ຊື່ບຸນເດີ. ຊື່ບຸນນະ. ໂດຍ. ຈື່ບໍ່? ຮະ? ຈື່ບໍ່? ຈື່ບໍ່? ກິນເຂົ້າແລ້ວ? ກິນແລ້ວບໍ່ເຂົ້າ? ກິນແລ້ວ. ກິນກັບຫຍັງ? ກິນກັບປາ. ກິນກັບປາ. ປາຫຍັງນະ? ປາທູ. ປາທູ. ປານ້ອຍໆຊ່ຳນີ້. ຮະ? ປານ້ອຍໆນ້ຳເຊ. ໃຜໄປຫາ? ນ້ອງວິ. ນ້ອງວິ. ໂດຍ. ໄປຫາກັບໃຜ? ໄປຊ່ອນ. ບໍ່ ເພິ່ນໄປກັບໃຜ? ໄປກັບໝູ່. ເອົາ ເພິ່ນໄປໂຮງຮຽນບໍ່ມື້ນີ້? ພັກ. ພັກບໍ່? ໂດຍ. ຕອນນີ້ເພິ່ນຢູ່ໃສ? ເພິ່ນປາມັນຢູ່ໃຕ້ ໄປຫາປາຕອນນີ້ນະ? ໂດຍ ໄປຫຼິ້ນ. ເອົາໄປຫຼິ້ນ. ໂດຍ. ພັກ ເພິ່ນພັກຮຽນຈັກມື້? ມື້ນີ້ລະມັນພັກ. ຫາກໍພັກມື້ນີ້. ໂດຍ. ເນາະ ເພາະອັນນີ້ນີ້ຄືລະຫວ່າງອາບນ້ຳໃຫ້ລາວແລ້ວ ເລີຍອຸ້ມມານອນນີ້ບໍ່? ໂດຍ. ແຕ່ວ່າຕອນຄືນນະນອນຢູ່ເທິງ. ໂດຍ ຝົນຕົກ ຝົນຕົກ. ແດດກໍເອົາລົງນີ້. ໂດຍ. ອຸ້ມ ອຸ້ມເອົາ. ໂດຍ ອຸ້ມ ເບົາ ແຕ່ກໍໜັກນີ້ເບົາແລ້ວ. ຈ່ອຍແລ້ວບັດນີ້ເນາະ. ເບົາ ຈ່ອຍລົງອີກແລ້ວພີ່ນ້ອງເອີຍ ເພາະວ່າຕອນນັ້ນໃສ່ຫືດໃສ່ຢາເນາະ ຕອນໄປນອນຢູ່ຄລີນິກນະ. ເປັນບວມເນາະ. ບວມເນາະ. ເມື່ອຍບໍ່ນັ່ງນີ້? ເມື່ອຍບໍ່? ເມື່ອຍບໍ່? ເມື່ອຍແຮງບໍ່? ຢາກນອນບໍ່? ນອນຈ້ະ. ຢາກນອນກໍນອນ. ນີ້ເນາະ ນອນ ນອນ ກິນເຂົ້າ ກິນເຂົ້າ ອາບນ້ຳ ອາບນ້ຳ ເນາະ. ເມື່ອຍ ເມື່ອຍບໍ່ດຽວນີ້? ເມື່ອຍຢູ່ບໍ່? ເມື່ອຍຢູ່. ເມື່ອຍບໍ່? ຮະ? ເມື່ອຍແຮງບໍ່? ເນາະ ກະເປີດປະຕູໜ້າຕ່າງເບິດ ມັນກະເຢັນຢູ່ເນາະ. ບໍ່ໄດ້ເອົາພັດລົມລົງມາເປີດໃຫ້ລາວບໍ່? ຕອນແລງມັນໜາວ. ກາງເວັນໜາວ ກາງຄືນຮ້ອນ. ເນາະ ມັນວ່າ ກາງຄືນຮ້ອນບໍ່? ຮ້ອນບໍ່ຕອນຄືນ? ຮ້ອນ ຮ້ອນເນາະ. ຕອນຄືນຮ້ອນແຮງ. ເນາະ ຕອນເວັນນີ້ອາບນ້ຳແລ້ວມານອນຢູ່ຕາລາງ. ລົດເຂັນນີ້ໄດ້ຂີ່ຢູ່ບໍ່? ບໍ່ໄດ້ຂີ່ບໍ່ນີ້? ມີຂີ່. ບໍ່ໄດ້ຂີ່ລະ? ໂດຍ. ເອົາໄວ້ນີ້ແຫຼະ. ບໍ່ໄດ້ຍູ້ໄປໃສເລີຍ. ຢູ່ມັນໄປທາງນີ້ ມີແຕ່ຍູ້ໄປນີ້ຊື່. ຄືວ່າໄດ້ ອັນຢູ່ໃນເຮືອນບັດເຮົາບໍ່ໄດ້ຍູ້ໄປໃສເນາະ. ໂດຍ. ຄຳເຮົາໄປນອກອັນຍູ້ ອັນນີ້ເຮົາເວົ້າງ່າຍ ອຸ້ມເອົາມັນງ່າຍກວ່າເນາະ. ໂດຍ. ເພາະວ່າຕົວນ້ອຍໆ ອຸ້ມໄປອາບນ້ຳອີ່ຫຍັງແລ້ວກະມາເນາະ. ໂດຍ. ເພາະວ່າເຮົາຍູ້ນີ້ຄືຍູ້ແບບວ່າໄປຫຼິ້ນໄປຫຍັງຊີ້ນະ ນີ້ນະ ໃຫ້ລາວນັ່ງໄປຫຼິ້ນ. ແຕ່ເກົ່າມັນໜັກ ແຕ່ນີ້ເບົາໆ ຈ່ອຍ. ຕອນນີ້ລາວຈ່ອຍລົງອີກແລ້ວເນາະ. ມັນກອດໃຫ້ມັນເຊືອກກະຫາດເລີຍຜືນໜຶ່ງ. ດຶງໄວ້ເນາະ. ໂດຍ ໂດຍ ເນາະ. ເພາະວ່າບຸນສາລະວັນຫາກັບມາກິນນີ້ເນາະ. ໂດຍ. ເອົາເມືອແລ້ວ ເມືອແລ້ວ. ມັນຖາມບອກແມ່ວີໄປ ແມ່ໃຈດີມາ ໜຶ່ງສີ່ມື້ມາ ແມ່ໃຈດີ. ອໍ ແມ່ ແມ່ຈະລັບ ແມ່ໃຈດີແຫຼະ. ແມ່ທີ່ວ່າເພິ່ນເຄີຍຊ່ວຍເຫຼືອໃນເຮືອນໃນຊານນີ້ບໍ່? ໂດຍ. ເພິ່ນຊິມາຢ້ຽມມາຢາມ. ໂດຍ ໃນສີ່ມື້ ອີກສີ່ມື້. ໂດຍ. ເພິ່ນຊິມາຢາມເຈົ້າ ແມ່ນບໍ່? ດີໃຈບໍ່? ຮະ? ດີໃຈບໍ່ ເພິ່ນຊິມາຢາມ? ຢາກໄດ້ຫຍັງ ຢາກໄດ້ຫຍັງ ບອກດູ ບອກ ບອກດູ. ຢາກໄດ້ຫຍັງ? ເອົ້າ ຢາກໄດ້ເງິນ. ຮະ? ຢາກໄດ້ຫຍັງເກາະ? ຢາກໄດ້ເງິນ. ຢາກໄດ້ ໄດ້ເງິນ ໄດ້ເງິນ ເອົາໄປຫຍັງເງິນນະ? ຊື້ຊີຊອຍ. ຊື້ຊີຊອຍ. ຊິຊ່ອຍແບບໃດນະ? ຊ່ອຍສອງສາມສະລຶງ. ຮະ? ສອງສະລຶງ. ສອງສະລຶງ. ເອົາໄປຫຍັງ? ເອົາໄປຫຍັງ? ໄປຫຍັງ? ເອົາໄປຫຍັງຊິຊ່ອຍນະ? ຊ່ອຍກໍ ໃສ່ຄໍ. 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 ງາມ. ງາມບາດນີ້. ສາມສະລຶງ. ຮູ້ຈັກຮອດສອງສະລຶງ ສາມສະລຶງ. ງາມບາດນີ້. ງາມ. ເອົາເນາະ ຢາກໄດ້ຊ່ອຍເນາະ. ໂຫ ເປັນມາເວົ້າເນາະ. ເປັນໃຫ້ເຂົາ ມັນບໍ່ເປັນເວົ້າ ເປັນມາເວົ້າເດ້. ເນາະ. ຄືແລ້ວ. ຮະ? ຮະ? ຄໍເຮົາງາມ ຄື ຄືບໍ່? ເຈົ້າຄໍເຈົ້າງາມ ຄື ງາມແບບຜູ້ສາວ. ງາມແບບຜູ້ສາວ. ເຈົ້າຢາກງາມແບບຜູ້ສາວບໍ່? ງາມແບບຜູ້ສາວ ງາມເລີຍ. ງາມບໍ່? ງາມ. ຕອນນີ້ເຈົ້າງາມບໍ່? ງາມ. ງາມ ງາມເອີຍ ຕອນນີ້ເນາະ. ງາມແບບນີ້ແລ້ວ. ຕອນນີ້ນະງາມແບບນີ້. ງາມກິນຂະໜົມກິນເຂົ້າຕົ້ມ. ງາມກິນຂະໜົມກິນເຂົ້າຕົ້ມ. ງາມ ເຫ່ຍເຫ່ຍ ໂຊກປົດປຽກ ງາມ. ຄືຊິຊ່ອຍງາມ. ປຸຕະແວລະງາມ. ຮະ? ປຸຕະແວລະງາມ. ປຸຕະແວ. ມີໄຂ່ແຫຼະ. ປຸແຕງໂມກໍງາມ. ໂອ້ ເນາະ. ປຸແຕງໂມມັນຫຼາຍເປັນນະ. ປຸໝາກສາລີກໍງາມ. ອໍ ປູກແຕງໂມກັບໃນໝາກສາລີ. ໂດຍ. ໄປຮອດໃນແຕງໂມລະບາດນີ້ ໃນແຕງໂມກັບໝາກສາລີບາດນີ້ເນາະ. ໄດ້ໃສ່ຄໍ. ເຮີ້ຍ ແລມໂບ້ບໍ່ໄດ້ຢູ່ບໍ່? ໂດຍ. ລາວໄປໃສ? ມັນໄປແລ້ວ. ໄປເຮັດວຽກບໍ່ ຫຼືວ່າໄປຫຍັງ? ມີໄປຫຼິ້ນຢູ່ບ້ານ. ລາວບໍ່ໄດ້ໄປເຮັດວຽກບໍ່ເດນີ້? ຫຶ? ໄປດອງ. ໄປດອງ. ໂດຍ. ເອົ້າ ອັນນັ້ນໃຜດຸດດິນໃໝ່ນະ ປັບດິນໃໝ່? ຢູ່ເຮືອນນີ້. ເຮືອນນີ້ບໍ່? ເຮືອນນ້ອງນ້ອຍ ນ້ອງຊາຍ. ເອົາ ນ້ອງຊາຍຜູ້ນັ້ນບໍ່? ໂດຍ. ເພິ່ນ ນ້ອງລອຍ ເພິ່ນຊິປຸກເຮືອນ. ໂດຍ. ເນາະ ຮ້ອນເນາະ ນີ້ເຫື່ອອອກນີ້ ຮ້ອນ. ມື້ນີ້ຊື້ເຂົ້າມາໃຫ້ ເອົາບໍ່ເຂົ້າ? ເອົາເນາະ. ເຂົ້າຫຍັງ? ເຂົ້າສານ. ເຂົ້າສານ. ໂອ້ ງາມນະ. ຮະ? ເອົາບໍ່? ເອົາ. ເອົາ ເອົາແລ້ວ ລຸກມາ ລຸກມາ. ລຸກເອົາ. ຍ່າງໄປນຳກັນເດີ. ໄປບໍ່? ໄປບໍ່? ໄປ. ຮູ້ຍ່າງບໍ່? ຮູ້ຍ່າງບໍ່? ຍ່າງ ຍ່າງ. ຍ່າງ. ອ່ະ ຍ່າງໄປ. ຮູ້ຍ່າງ. ຮູ້ບໍ່ຍ່າງ? ຮູ້. ໄປຊະ ໄປ. ບໍ່ເອົາ. ໄດ້ບໍ່? ໄປ. ຍ່າງ ຍ່າງລະນີ້ ຍ່າງໃຫ້ເບິ່ງດູ. ໂອ້ ໄດ້ແຕ່ຊ່ຳນີ້ບໍ່? ໄດ້ແຕ່ຊ່ຳນີ້ເນາະ. ໄດ້ແຕ່ເອົາກົ້ນຖູໄປຄືເກົ່າເນາະ. ໂດຍ. ກະແຕັບກະແຕັບໄປພີ່ນ້ອງ ໄດ້ແຕ່ຊ່ຳນີ້ ໄປໃສກະ ຮູ້ຍ່າງແລ້ວເດ້. ຍ່າງຮູ້ນີ້. ອັນນີ້ບໍ່ ອັນກະລອກເຮັດອັນກົ້ນກະດຶບກະດຶບໄປແມ່ນບໍ່ ຕອນອັນໄປອັນນ່າ ອັນຮອດພຸ້ນນະຕອນນັ້ນ. ໂດຍ. ໄປທາງນີ້. ຄານເອົາບໍ່? ນີ້ຄືໝາ. ຄານກະດຶບກະດຶບໄປເນາະ. ເອົາ ດຽວໄປເອົາເຂົ້າມາກ່ອນເນາະ ຖ້າຈັກຄາວເດີ. ຖ້ານີ້ ຖ້ານີ້ເດີ ດຽວຊິແບກເຂົ້າສານມາໃຫ້ເດີ. ໄປ ໄປພີ່ນ້ອງ ແປັບໜຶ່ງ ມາແລ້ວໂບ້. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອ້ຍ ມາ ມາ ເຈີຂອງໜັກເດີເຈົ້ານີ້ ເນາະ. ໂດຍ. ມາກໍພໍ້ຂອງໜັກກໍໄດ້ ບໍ່ໄດ້ພໍ້ກັນດົນເດ້. ມາພີ່ນ້ອງເອີຍ ໄປໃສມາກີ້ນີ້? ໄປເອົາເບິ່ງໝູ່ເຮັດເຮືອນ. ອັນນີ້ເພິ່ນເຮັດຫຍັງ ເຮັດເຮືອນບໍ່ນີ້ກະ? ໂດຍ ເຮັດຄລີນິກຄືວ່າ. ຄລີນິກ. ໂດຍ. ໂອ້ ຄລີນິກໂຮງໝໍບໍ່? ໂດຍ. ໂອ້ ຖົມຫຼາຍດີເນາະ. ໂດຍ. ເບິດຫຼາຍແສນບາດຢູ່ດອກ. ໂດຍ. ຖົມຂີ້ດິນສູງດີເນາະ. ໄປແບກ ພຸ້ນແຫຼະເນາະ. ໂດຍ. ໜຶ້ງຢູ່ໃສ? ເຂົ້າເຮືອນເຈົ້າບໍ່? ນີ້ ເຮືອນນີ້. ເອີ ໄປ ໜຶ້ງເຮືອນໃດກະ ໂດຍ ຂຶ້ນເຮືອນນັ້ນແຫຼະເນາະ. ໄປ ໄປ. ໄປ ຄັນໄດນ້ອຍແລ້ວນີ້ເນາະ. ໄດ້ລູກນ້ອຍອີກບໍ່? ໂດຍ. ໂອ້ ຈັກຄົນລະບາດນີ້ລະໂບ? ສາມ. ສາມ. ເອົາອີກບໍ່? ພໍລະ ບໍ່ເອົາລະ. ພໍລະບໍ່? ພໍລະ. ເອີ ເອົາ ຕັ້ງມານີ້ບໍ່? ໂດຍ. ອັນນີ້ຫຍັງຊະນີ້? ອັນໃສ່ເຂົ້າບໍ່? ໃສ່ເຂົ້າ ເຂົ້າຊ່ຳນີ້. ດຽວຊ່ຳນີ້ບໍ່? ໂດຍ. ເບິດພໍດີ. ໂດຍ. ເຂົ້າໄຮ່ບໍ່ນີ້ນະ? ເຂົ້າໄຮ່. ເອີ ອັນເຂົ້າ ອັນນັ້ນເດ້ ຍັງຢູ່ບໍ່? ເຂົ້າແບບເປັນເຂົ້າເປືອກ. ໝົດແລ້ວ. ຊ່ຳນີ້ແຫຼະ. ອັນນີ້ເຮົາຊື້ເອົາບໍ່? ໂດຍ. ເອີ ອັນນີ້ຄືເຂົ້າຊື້. ໂດຍ. ໝົດແຕ່ເດືອນປີກາຍນີ້ແລ້ວ. ເບິດແຕ່ເດືອນປີກາຍນີ້. ໂດຍ. ເອີ ເນາະ ບໍ່ໄດ້ໄປເຮັດວຽກບໍ່ຊ່ວງນີ້? ບໍ່ໄດ້ໄປ. ເອີ ເມື່ອຍ ເມື່ອຍເນາະ ແບກໄມ້ ບໍ່ໄຫວ. ໂດຍ. ຈ່ອຍລົງຢູ່ໄດ໋ດຽວນີ້ເນາະ. ແບກໄມ້ ແບກໄມ້ຂຶ້ນລົດ ແບກໄມ້ຂຶ້ນລົດ ມື້ 200,000 ມື້ 200,000 ຈົນວ່າບ້ານນີ້ຈົນຊິເຄີງ. ເອີ ໄມ້ຫຍັງນະ? ໄມ້ກະຖິນ. ເອີ ບໍ່ໄຫວເນາະ. ໂດຍ. ເມື່ອຍພີ່ນ້ອງເອີຍ ແບກໄມ້ຫຼາຍກັນເນາະ. ເອີ ເອົາ ມີແຕ່ຕັ້ງໄວ້ເນາະ. ໂດຍ. ເອີ ເຂົ້າອັນນີ້ກະຄືເພິ່ນກິນນຳກັນຄືເກົ່າພີ່ນ້ອງ. ໂດຍ. ໜຶ້ງຢູ່ພີ້ຢ່າງດຽວເນາະ. ໂດຍ. ຢູ່ພຸ້ນມີແຕ່ນອນຢູ່ຊື່. ໂດຍ. ມີແຕ່ຂອງກົບຂອງຢູ່ຂອງກິນ ເຂົ້ານ້ຳຈ້ຳປານີ້ແມ່ນຢູ່ເຮືອນແລມໂບ້ຄືເກົ່າ. ໂດຍ. ເນາະ ນີ້ເບິດເລີຍ. ໂອ້ ຝົນຕົກນີ້ບໍ່ໄດ້ພະບໍ່ແລມໂບ້? ພະໜ້ອຍດຽວ ພະໜ້ອຍດຽວ. ໂດຍ ພະໜ້ອຍດຽວ. ປຶງໆຢູ່ຄືເກົ່າເນາະ. ໂດຍ. ເຮືອນລາວກໍໄດ້. ເອີ ນັ້ນແຫຼະ ເຂົ້ານີ້ກໍເປັນເງິນທາງຜູ້ໃຫຍ່ທາງລຸງໜວດ. ໂດຍ. ເພິ່ນຝາກໃຫ້ບ່າວບຸນຊື້ມາໃຫ້ເນາະ. ໂດຍ. ຝາກເງິນໄວ້ 600,000 ຊື້ເຂົ້າເປົາໜຶ່ງພໍດີ ມາໃຫ້ທາງຄອບຄົວເຈົ້ານີ້ແຫຼະເນາະ. ໂດຍ. ຢູ່ກິນນຳກັນຄືເກົ່າຫັ້ນແຫຼະ ເພາະວ່າຂອງຢູ່ຂອງກິນ ຂອງກົບຂອງກິນນີ້ແມ່ນແລມໂບ້ຮັບຜິດຊອບເບິດຄືເກົ່າເນາະ. ໂດຍ. ມີແຕ່ວ່ານີ້ແຫຼະ ຊື້ມາໃຫ້ແລ້ວພີ່ນ້ອງເອີຍເນາະ. ຜູ້ໃຫຍ່ທາງລຸງໜວດລາວຝາກໃຫ້ຊື້ ພໍດີມື້ນັ້ນລາວເມືອ ໂດຍ ລາວລົດຈັກເດ້ ແລ້ວຂ້າງໜ້າລາວມີກ້ວຍແດ່ ລາວກໍໃສ່ມາບໍ່ໄດ້ບາດນີ້. ໂດຍ ກໍເລີຍຊື້ມາໃຫ້ມື້ນີ້ເນາະ. ເອີ ເອົາຊັ້ນເນາະ ມີແຕ່ບ່າວບຸນກໍຊິໄປຫາຕັດຜົມຕັດຫຍັງກ່ອນ. ໂດຍ ເນາະ ຜົມຍາວແຫຼະ. ເອີ ຮ້ອນຊ້ຳບາດນີ້ເນາະ. ໂດຍ. ເອົາ ມີແຕ່ໃຫ້ແລມໂບ້ຝາກຂອບອົກຂອບໃຈທັງຜູ້ໃຫຍ່ເພິ່ນແດ່ເດີ. ຂອບໃຈຫຼາຍໆເດີ ພໍ່ແມ່ໃຈດີເດີ ພໍ່ໃຈດີເດີ ມາຊົດຊ່ອຍແລມໂບ້ກັບແມ່ນ້ອງວິເດີ. ຕອນນີ້ຕໍ່ໄປໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ຕອນນີ້ຕໍ່ໄປໃຫ້ຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ໂດຍ. ນອນໃຫ້ໄດ້ເງິນໝື່ນ ສາທຸເນາະ ຕື່ນໃຫ້ໄດ້ເງິນແສນ. ໂດຍ ໂດຍເນາະ. ເອົາ ອີກ 3-4 ມື້ ທາງບ່າວບຸນສາລະວັນເພິ່ນວ່າຊິມີແມ່ໃຈດີມາຢ້ຽມມາຢາມຈາກຝັ່ງໄທ. ໂດຍ. ເນາະ ປະມານອີກ 4-5 ມື້ນີ້ແຫຼະພີ່ນ້ອງ ເພິ່ນຊິມາ. ດີໃຈນະ. ດຽວພຸ້ນແຫຼະເນາະ. ໂດຍ. ເພິ່ນມາຢ້ຽມມາຢາມ. ໂດຍ. ເພິ່ນຊິມາເບິ່ງນີ້ແຫຼະພີ່ນ້ອງເອີຍ. ໂດຍ. ເນາະ ໂອ້ ຟືນເຕັມຕາລາງພີ່ນ້ອງເອີຍ. ເນາະ ມາທາງນີ້ກ່ອນພີ່ນ້ອງເອີຍ. ໃຫ້ແລມໂບ້ແບກຂຶ້ນເດີ ເຂົ້ານະ ໄປປະເດີບັດນີ້ເດີ. ຮະ ໄປປະເດີ. ເອີ ລາວກິນຫຼາຍຢູ່ບໍ່ເຂົ້າດຽວນີ້? ມີຫຼາຍ. ບໍ່ຫຼາຍບໍ່? ໂດຍ ບໍ່ຄືຊ່ວງອັນ ຄືຕອນເອົາໄປອັນໂຮງໝໍເນາະ. ໂດຍ ຊ່ວງນັ້ນກິນຫຼາຍເນາະ. ກິນຊ່ຳນີ້ ຊ່ຳນີ້ກໍພໍ. ດຽວນີ້ນະ. ໂດຍ ບໍ່ຄືແຕ່ຕອນນັ້ນເນາະ. ໂດຍ. ເອີ ມີຫຼາຍ ກິນເຂົ້າເທົ່າໜ້ອຍ. ຈະໄດ້ໃຊ້ຊ່ອຍ. ປະມານກັນນະ ຈືດປະມານ ເຂົ້າ ເອີ ເຂົ້ານີ້ກິນບໍ່ຄ່ອຍຫຼາຍເດ້ເນາະ. ໂດຍ ກິນບໍ່ຫຼາຍ. ແຕ່ວ່າ ເບົາປາຍໍໄດ້ ເນາະ. ໂດຍ. ແຕ່ກ່ອນນີ້ ຕອນອາບນ້ຳຕອນນັ້ນນັ້ນ ໃສ່ນີ້ບໍ່ ໃສ່ລົດເຂັນບໍ່? ໂດຍ ໃສ່ລົດເຂັນ. ແຕ່ນີ້ປາຍໍກໍເບົາ. ສະບາຍແລ້ວແມ່ນເນາະ. ໂດຍ. ເພາະວ່າຊ່ວງນັ້ນກິນເຂົ້າຫຼາຍເດ້ ກິນເຂົ້າຫຼາຍ ຊ່ວງອັນໄປນອນຢູ່ຄລີນິກເນາະ. ໂດຍ. ນອນຢູ່ໂຮງໝໍນະ ກິນຫຼາຍເດ້ ເພາະວ່າໃສ່ນ້ຳເກືອນ້ຳຫຍັງເດ້ເນາະ. ໂດຍ ໃສ່ຢາແຄ ຂ້ງຂາລາວກໍຂຶ້ນຫຼາຍ. ໂດຍ ນີ້ກໍຈ່ອຍເລີຍ. ຈ່ອຍຄືເກົ່າພີ່ນ້ອງ. ຈ່ອຍຄືເກົ່ານີ້. ຄືເກົ່າ. ໂດຍ ເນາະ ເອົາ ຈັ່ງໃດພີ່ນ້ອງເອີຍເນາະ ຍ້າຍຂຶ້ນຍ້າຍລົງແລ້ວມັນຮ້ອນເນາະ. ໂດຍ ຍ້າຍລົງລະ ປະມານສອງສາມມື້ນີ້ກໍນ້ຳນີ້ຖ້ວມນີ້ກໍເອົາຂຶ້ນນີ້. ມັນໄຫຼເຂົ້າທາງນັ້ນບໍ່? ໂດຍ ມັນໄຫຼລົງພີ້ ແລ້ວມັນຊຶມຕົວນີ້ ຊຶມດິນບລັອກ. ຕົວນີ້ນີ້ ຄຳເຮົາບໍ່ໃຫ້ມັນຊຶມນີ້ ມີແຕ່ເຮົາໂບກເນາະ. ໂດຍ ເຮົາສາບເລີຍ ເຮົາສາບແລ້ວມັນຊິບໍ່ຊຶມ ເພາະວ່າອັນນີ້ມັນ ໂດຍ ມັນຊຶມແລ້ວເຮົາບໍ່ສາບ. ໂດຍ ກັບຕົວນີ້ເຮົາຕ້ອງກັ້ນ ໂດຍ ເຮົາກໍ່ບລັອກໃສ່ນະ ບໍ່ໃຫ້ມັນໄຫຼເຂົ້າມາ. ກໍພໍດີອັນພຽງ ບໍ່ສູງປານໃດກໍໄດ້ ມັນຈັ່ງນ້ຳບໍ່ໄຫຼເຂົ້າມາ ເພາະວ່ານ້ຳມັນໂຕນລົງມາ ມັນໄຫຼເຂົ້າມາ. ໂດຍ ມັນຕ່ຳເນາະ. ແບກໄມ້ມື້ 200,000 ບາດຈົນຊິຂາດຕິ. ໂດຍ ໂອ້ ເຮັດແຕ່ສາມມື້ພັກກ່ອນ. ມີເຂົ້າກິນພັກກ່ອນ. ບໍ່ໄຫວ ບໍ່ໄຫວເນາະ ມັນໜັກເນາະ. ໂດຍ ແບກຂຶ້ນລົດແລ້ວຫວາ? ແບກຂຶ້ນລົດດາມ. ອໍ ຈັກຄົນຫຼາຍຢູ່ບໍ່ໄປ? ຄົນປະມານຫ້າຫົກຄົນນີ້. ອໍ ຄັນໜຶ່ງມີແຕ່ຫົກຄົນ. ອໍ ຄັນໜຶ່ງຫົກຄົນ. ໂດຍ ເກືອບຕາຍ ເກືອບຕາຍ. ຈົນຈ່ອຍລົງແລ້ວ ຂຶ້ນເບິ່ງແລ້ວເນາະ. ໄດ້ກໍອົດເອົາແລ້ວ ອົດເອົາເນາະ. ໂດຍ ເຮົາມີເງິນຊື້ເຂົ້າຊື້ນ້ຳເນາະ. ໂດຍ ຄືວ່າບຸນດຽວນີ້ແບກບໍ່ໄດ້ແລ້ວ ເຈັບບໍ່ໄດ້ນີ້ ມັນອັນນັ້ນເດ້ ມັນປວດ. ໂດຍ ໜ້ອຍໜຶ່ງກໍເຈັບໂລດ ດຽວນີ້ມັນເອັນມັນຕຶງນະເນາະ ເຈັບດຽວນີ້ນະ ແບກໜັກບໍ່ໄດ້ເນາະ. ໄປຊັ້ນ ມີແຕ່ວ່າບຸນອອກກ່ອນເນາະ. ໂດຍ ຢູ່ດີມີແຮງເດີ. ໂດຍ ສະບາຍດີ ສະບາຍດີເນາະ ສະບາຍດີເດີ ໄປເດີ. ສະບາຍດີ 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 ໄປດີ. ໂອເຄ ມື້ໜ້າມື້ໃນມາຫາໃໝ່ເດີ ກິນຫຼາຍໆເດີ ເຂົ້າເດີ ເດີ ໄດ້ຈະຖອຍ ໄດ້ຈະຖອຍ ໄປເນາະ. ນ້ຳນີ້ແຫຼະມັນໄຫຼລົງມານີ້ ມັນໄຫຼຍ້ອນເຂົ້ານີ້ ເພາະວ່າມັນ ຕົວນັ້ນສູງກວ່າ ຕົວນີ້ມັນຕ່ຳເນາະ. ໂດຍ ນ້ຳມັນກໍໄຫຼເຂົ້າ. ເອົາ ເອົາ ວ້າ ບັກໝີ່ເນາະ. ໂດຍ ແຕ່ວ່າມັນບໍ່ແຊບຕິ ໝີ່ເນາະ. ມັນມີເປື່ອຍ ມີເປື່ອຍ ກິນບໍ່ ເມືອບໍ່ ເມືອງ່າຍເລີຍແຫຼະ. ບໍ່ ຍັງບໍ່ໄດ້ເມືອງ່າຍ ແຕ່ວ່າຍັງບໍ່ທັນອັນນັ້ນຕິ ຍັງບໍ່ທັນແກ່ຕິນີ້ນະ. ໂດຍ ຍັງບໍ່ທັນແກ່ ແຕ່ມັນຈະແກ່ແລ້ວແຫຼະ ໝົດອະເດືອນນີ້. ເປັນໝີ່ເປື່ອຍເນາະ. ໂດຍ ໄປ ໄປ ບາດນີ້ ອັນນີ້ກໍສວນຜັກລາວເນາະ. ທາງນັ້ນເພິ່ນຖົມດິນປໍເນາະ ບຸກເບີກກໍດີພີ່ນ້ອງເອີຍ. ສວນຜັກນີ້ມີຜັກຫຍັງແດ່? ຜັກຕູເນາະ ຕົ້ນບັກພິກ ພໍໄດ້ກິນພີ່ນ້ອງເນາະ. ເອົາ ໄປເລີຍເດີ ລຳໂບເດີ. ໂດຍ ໂດຍ ໄປ ໄປເນາະ. ເອົາ ສຳລັບພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາໄດ້ເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ກໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທາງລຸງໜວດເນາະ ທີ່ຝາກເງິນມາຊື້ເຂົ້າໃຫ້ກັບຄອບຄົວແລມໂບ້ ແມ່ນ້ອງວິເນາະ. ຖືວ່າເຂົ້າລາວກໍເບິດພໍດີ ໄປແບກໄມ້ມື້ລະ 200,000 ບ່າເກືອບຫຼຸດແລ້ວວ່າ ໄດ້ເຂົ້າເປົາໜຶ່ງ ຢຸດລາວກໍເມື່ອຍເນາະ ປົກກະຕິພີ່ນ້ອງ ມັນໜັກໄມ້ເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ ບາຍບາຍ.